ທ່ານຜູ້ຊົມ, ຊຸມຊົນຄົນອິນເດຍທີ່ດຳລົງຊີວິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດງານສະເຫຼີມສະຫຼອງປີໃໝ່ ຫຼືວ່າເອີ້ນວ່າບຸນດີວາລີ ທີ່ນະຄອນຫຼວງວຽງຈັນ. ພິທີສະເຫຼີມສະຫຼອງບຸນດີວາລີ ເທດສະການແຫ່ງແສງໄຟ ຫຼື ບຸນປີໃໝ່ຂອງຄົນອິນເດຍທີ່ເຊື່ອຖືຕາມສາສະໜາຮິນດູ ຈັດຂຶ້ນທີ່ນະຄອນຫຼວງວຽງຈັນໃນທ້າຍອາທິດທີ່ຜ່ານມາ ໂດຍການເຂົ້າຮ່ວມໃຕ້ແສງຕະກຽງ ໂດຍທ່ານ ຢອກສະວານ ສັງວານ ເອກອັກຄະລັດຖະທູດອິນເດຍປະຈຳລາວ ພ້ອມດ້ວຍຊຸມຊົນອິນເດຍທີ່ດຳລົງຊີວິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ງານເລີ່ມຕົ້ນດ້ວຍການໄຕ້ຕະກຽງທີ່ເປັນສັນຍະລັກແຫ່ງແສງສະຫວ່າງ ສາມາດເອົາຊະນະຄວາມມືດມົວ. ຕໍ່ດ້ວຍການເຕັ້ນລຳພື້ນເມືອງອິນເດຍ ປະສົມປະສານກັບການເຕັ້ນແບບປະຍຸກທີ່ສະໜຸກສະໜານ, ສະແດງໃຫ້ເຫັນເຖິງການສະເຫຼີມສະຫຼອງບຸນປີໃໝ່ທີ່ມີແຕ່ຄວາມມ່ວນຊື່ນ, ຄວາມສວຍງາມ. ບຸນດາວາລີ ຫຼື ເທດສະການແຫ່ງແສງສະຫວ່າງ ການສະເຫຼີມສະຫຼອງການສະເດັດກັບຄືນເມືອງອະຍຸດທະຍາຂອງພະລາມ, ນາງສີດາ, ພະລັກ ແລະ ຫະນຸມານ ຫຼັງຈາກທີ່ພະເນຈອນຈາກເມືອງໃຊ້ເວລາຍາວນານເຖິງ 14 ປີ. ໂດຍວັນທີ່ຂະບວນພະລາມໄດ້ສະເດັດກັບ, ປະຊາຊົນໄດ້ມີການສະແດງຄວາມຍິນດີ ແລະ ຊົມເຊີຍໄຊຊະນະຂອງພະອົງທີ່ສາມາດເອົາຊະນະກັບທົດສະກັນ, ເຊິ່ງເປັນສັນຍະລັກຂອງຄວາມຊົ່ວຮ້າຍ ດ້ວຍການໄຕ້ໂຄມໄຟ, ໄຕ້ແສງທຽນທີ່ສ່ອງແສງເຖິງຄວາມສະຫວ່າງໄສວເປັນແຖວຍາວ, ເພາະເຊື່ອຖືວ່າເປັນວັນແຫ່ງໄຊຊະນະຂອງຄວາມດີງາມທີ່ຢູ່ເໜືອຄວາມຊົ່ວຮ້າຍ, ເຊິ່ງປຽບດັ່ງແສງສະຫວ່າງຂອງດວງໄຟທີ່ຮຸ່ງແຈ້ງເໜືອຄວາມມືດມົວທັງປວງ. ໂດຍທາງຄະນະກຳມະການຈັດງານເທດສະການດີວາລີໄດ້ກ່າວວ່າ, ການຈັດງານຄັ້ງນີ້ເປັນຄັ້ງທີສອງຂອງຊຸມຊົນຄົນອິນເດຍທີ່ດຳລົງຊີວິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດເທດສະການແຫ່ງແສງໄຟ ຫຼື ບຸນປີໃໝ່ອິນເດຍ ເພື່ອເປັນການເຕົ້າໂຮມຄວາມສາມັກຄີ, ເຊິ່ງເປັນການປະຊາສຳພັນວັດທະນະທຳເທດສະການດີວາລີ ໃຫ້ຄົນລາວ ແລະ ຄົນຕ່າງປະເທດທີ່ດຳລົງຊີວິດຢູ່ລາວໄດ້ຮັບຮູ້ເຖິງຄວາມງົດງາມ ແລະ ສີສັນວັດທະນະທຳຂອງອິນເດຍ. ບຸນດີວາລີຄືບຸນປີໃໝ່ຂອງອິນເດຍ ຈັດຂຶ້ນຕາມປະຕິທິນຮິນດູ, ໂດຍຄົນອິນເດຍຈະສະເຫຼີມສະຫຼອງດ້ວຍການໄຕ້ຕະກຽງ ຫຼື ຈຸດໂຄມໄຟຕະຫຼອດ 4 ເຖິງ 5 ວັນ, ພ້ອມກັນນັ້ນກໍຈະພ້ອມກັນນຸ່ງເຄື່ອງໃໝ່ ເພື່ອເປັນການຂໍພອນ, ສົ່ງຄຳອວຍພອນທີ່ດີງາມໃຫ້ກັນແລະກັນ, ການຈັດກິດຈະກຳດ້ວຍຄວາມມ່ວນຊື່ນຕື່ມອີກ.